ແຊບໆ ແຕ່ຍັງບໍ່ທັນກິນ ໄດ້ຍິນຄຳວ່າແຊບໆ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ຄລິບນີ້ເນາະ ຄູອໍຈະພາທຸກຄົນໄປຮັບເຄື່ອງ ຫຼືວ່າຮັບເຂົ້າກ່ອງຈາກຜູ້ໃຫຍ່ໃຈບຸນເພິ່ນມາແຈກໃຫ້ນ້ອງໆນັກຮຽນ ແລ້ວກະຄູອາຈານເນາະ. ຍັງບໍ່ຮູ້ວ່າທີມງານໃດມາເນາະ ແຈກໃນມື້ນີ້. ດຽວຄູອໍຈະພາທຸກຄົນໄປເກັບພາບ ໄປເກັບພາບບັນຍາກາດເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊເນາະ ຄອມເມັນ ຄູອໍອ່ານຄອມເມັນທຸກຄອມເມັນເນາະ. ຄອມເມັນເບິ່ງຢູ່ໃສ ຈັງຫວັດໃດເນາະ ແຂວງໃດ. ສິ່ງສຳຄັນເນາະ ຝາກທຸກຄົນເບິ່ງໂຄສະນາຊ່ອງຂອງຄູອໍໃຫ້ຈົບເນາະ. ນີ້ຄູອໍໃສ່ແວ່ນຕາ ເພາະວ່າຕາຄູອໍເປັນແນວນີ້ທຸກຄົນ ຄືແບບຖາມແມ່ ແມ່ວ່າເປັນຕາຕ້ອນວ່າຊັ້ນ ບໍ່ຮູ້ວ່າຢູ່ໆແລ້ວມັນເປັນເອງເນາະທຸກຄົນ ກໍເລີຍໄດ້ໃສ່ແວ່ນເນາະທຸກຄົນ. ເຮົາໄປກັນເລີຍ. ຫຼັງຈາກທີ່ວ່າລົງຫ້ອງເນາະ ກໍພໍດີທີມງານເຂົາເຈົ້າມາແຈກເຂົ້າກ່ອງໃຫ້ນ້ອງໆນັກຮຽນ ໃຫ້ຄູອາຈານຢູ່ໂຮງຮຽນຂອງພວກເຮົາເນາະ ໂຮງຮຽນ ມຊ ຊົນເຜົ່າແຂວງ. ດຽວຄູອໍມາເກັບພາບ ຄູອໍກະເບິ່ງບໍ່ເຫັນແຈ້ງປານໃດ ເພາະວ່າເຈັບຕາເນາະ ໂຮງຮຽນຂອງພວກເຮົາ. ມິດຕະພາບລາວໄທ ໂຮງຮຽນຂອງພວກເຮົາເປັນໂຮງຮຽນທີ່ວ່າໄດ້ຮັບທຶນຊ່ວຍເຫຼືອຈາກທາງຝັ່ງໄທເນາະ ກົມປະເທດເພິ່ນມາຊ່ວຍເຫຼືອໂຮງຮຽນ ມາຊ່ວຍເຫຼືອໃຫ້ທຶນສ້າງໂຮງຮຽນ ໃຫ້ເບິ່ງແຕ່ສີ່ໂຮງຮຽນນີ້ແຫຼະທຸກຄົນ. ດຽວຄູອໍຈະເກັບພາບ. ອໍ ມືດ. ດຽວໄອ້ນ້ອງໄຊກັບເຂົາ ດຽວຈັ່ງວ່າຢ່າວ່າເອົາເພິ່ນມາຜູ້ ອັນ ຫຼານມາເບິ່ງດູ ມັນແຈ້ງອະ ເພາະວ່າຕາຂ້ອຍບໍ່ດີ ມັນ ຊ່ວງນີ້ເຈັບ. ແຈ້ງແລ້ວເນາະ. ໂອເຄ ເບິ່ງກ້ອງເດີ ໜຶ່ງ ສອງ ສາມ ງາມໆ ໜຶ່ງ ສອງ ສາມ. ອ້າວ ຖ່າຍຮູບອີກທ່າໜຶ່ງເນາະ ເປັນທີມງານ ໜຶ່ງ ສອງ ສາມ. ຫົວໜ້າ ຫົວໜ້າຍັງບໍ່ເຂົ້າມາ ຫົວໜ້າຍັງບໍ່ເຂົ້າມາ ເມື່ອກີ້ຍັງບໍ່ໄດ້ຖ່າຍພຸ້ນ. ນັກຮຽນຖ້າຮັບ ນັ່ງເປັນແຖວ ລຽງແຖວດີໆເດີ. ເອົາມານຳກັນ ເອົາ ນ້ອຍນັກຮຽນ ຈາກທີມງານ ອໍ ເອົາ ຊັ້ນກໍຟັງກ່ອນເດີເນາະ. ມື້ນີ້ເນາະ ທາງຜູ້ປະກອບການຜູ້ໃຈດີ ເປັນມື້ວັນເກີດຂອງເພິ່ນແດ່ ແລ້ວກໍເຂົາເຈົ້າໄດ້ຮ່ວມຈິດຮ່ວມໃຈ ນ້ຳຈິດນ້ຳໃຈ ເພື່ອບິແບ່ງຄວາມສຸກທຸກໃຫ້ແກ່ນ້ອງນຸ່ງເນາະ ຜູ້ທີ່ດ້ອຍໂອກາດ ທີ່ຈະຊື້ຢູ່ຊື້ກິນເນາະ. ສະນັ້ນນີ້ ໃນໂອກາດມື້ນີ້ກໍເປັນໂອກາດດີທີ່ທາງຜູ້ໃຫຍ່ໃຈດີ ຜູ້ປະກອບການ ໄດ້ແຕ່ງອາຫານແຊບໆ ມາແຈກຢາຍໃຫ້ພວກນ້ອງ ຍັງມີໂອກາດໜ້າຕື່ມ ກິນໃຫ້ ຍັງຈະມີໂອກາດໜ້າຕື່ມ ມີສຸຂະພາບແຂງແຮງເນາະ. ທ່ານເອງກໍໃນນາມທາງໂຮງຮຽນຂອງພວກເຮົາກໍຕາງໜ້າໃຫ້ແກ່ນ້ອງນັກຮຽນ ແລະ ຄູອາຈານ ຂໍສະແດງຄວາມຂອບໃຈມາຍັງທີມງານ ມາຍັງຜູ້ປະກອບການທີ່ມີຈິດໃຈເອື້ອເຟື້ອມາຊ່ວຍເຫຼືອໃຫ້ແກ່ນ້ອງນັກຮຽນຂອງເຮົາ ຜູ້ທີ່ຍາກດ້ອຍໂອກາດ ໄດ້ຢູ່ກິນ. ຫວັງວ່າໃນໂອກາດໜ້າ ຂໍໃຫ້ ມາຊ່ວຍໂຮງຮຽນຂອງພວກເຮົາແດ່ເນາະ ຍາກຫຼາຍຫຼາຍເນາະ. ໄດ້ ເພິ່ນວ່າ ຕໍ່ໄປກໍຂໍໃຫ້ພອນໃຫ້ແກ່ທ່ານມີສຸຂະພາບແຂງແຮງ ໝັ້ນຍືນ ວັນເກີດຂໍໃຫ້ຕະຫຼອດ ຕະຫຼອດນານ ຕະຫຼອດໄປ ຂໍໃຫ້ທຸກຄົນໄດ້ໃຊ້ໝັ້ນຍືນຫຼາຍໆເນາະ. ເອົາ ບັດນີ້ການແຈກນີ້ໃຫ້ພີ່ນ້ອງໄລ່ມາ ມາເປັນແຖວເດີ. ໄປແລ້ວກໍ ຈະໄປທາງໃດ ໃຫ້ເຂົາໄປທາງໃດ ເດ້ ຜູ້ໃດໄດ້ ເອົາທາງດຽວ ເຂົ້າທາງເດີນເລີຍເດີ ແລ້ວກໍເອົາທາງພີ້ກໍໄດ້ ໄລ່ມາທາງພຸ້ນ ແລ້ວເຂົ້າໄປຢູ່ກາງເດີ່ນ ຢູ່ກາງເດີ່ນກິນເລີຍ. ທາງໃດ ທາງໃດ ຈະອອກທາງນີ້ຕິ? ຕໍ່ແຖວຄືກັບອາຈານແຈກແຕ່ລະເທື່ອ ຍ່າງຕໍ່ແຖວກໍໄປທາງນີ້ ອອກໄປທາງພຸ້ນ ຕໍ່ຄິວເດີລູກເດີ. ອັນ ຂໍຖາມແດ່ ອັນທີມງານນີ້ຊື່ທີມງານ ຂໍຊື່ທີມງານແດ່. ຊື່ ພາກັນໝູ່ຄູ່ເລີຍເນາະ ພາກັນ. ອໍ ວັນເກີດໝົດທຸກຄົນເລີຍອະ? ບໍ່ ຄືວ່າມາ ອໍ ພໍດີເພິ່ນຊິແຈກ. ອໍ ເອົາຜູ້ແຈກນຳງຸ່ນກັນ ອັນນີ້ເດ້. ອໍ ແຈກເລີຍ ຊິໄປທາງພຸ້ນຕິ? ດຽວ ອາຈານຊິໄປຢູ່ທາງພຸ້ນ ຢູ່ນອກພີ້ ເອີ ເອົາເລີຍ. ຊັ້ນອາຈານຊິມາຢູ່ທາງພີ້ ອາຈານຊິຖ່າຍຮູບໃຫ້. ເອົາ ໜຶ່ງ ສອງ ສາມ. ເອົາມາ ບັດນີ້ຄືຕຽມກັນ. ເຈົ້າຂອງວັນເກີດຜູ້ໃດ? ຜູ້ໃດເຈົ້າຂອງວັນເກີດ? ຜູ້ນັ້ນຕິ ຜູ້ນຸ່ງເສື້ອຂາວ ລາວຊື່ຫຍັງ? ພອຍ. ຊື່ພອຍເນາະ. ມື້ນີ້ເນາະ ວັນເກີດຂອງນ້ອງພອຍ ເພິ່ນມີນ້ຳຈິດນ້ຳໃຈມາແຈກອາຫານນ້ອງໆ ແລ້ວກະພ້ອມດ້ວຍທີມງານຂອງເພິ່ນເນາະ ອ້າຍເອື້ອຍນ້ອງ ແລ້ວກະໝູ່ເພື່ອນ ເພິ່ນສົມທົບທຶນກັນມາແຈກອາຫານໃຫ້ນ້ອງໆ. ອັນນີ້ກໍຕິດດາວ ເປັນໄຂ້ຍັງບໍ່ດີເທື່ອ. ໃຫ້ມັນໄດ້ເປັນເຈົ້າເປັນນາຍນຳເພິ່ນເດີ. ເວລາຮັບເຄື່ອງຮັບຂອງ ອາຈານສອນແນວໃດ? ນົບກ່ອນ ນົບກ່ອນແລ້ວຄ່ອຍຮັບລູກ. ນົບເດ້ ຂອບໃຈ. ນົບແລ້ວກໍຂອບໃຈ ແລ້ວກໍຮັບເຄື່ອງ. ໂອ້ ສ່ວນຫຼາຍຕິດດາວນີ້ເນາະ. ອັນນີ້ຄືພາບບັນຍາກາດ ຄວາມສຸກຂອງນ້ອງໆເນາະ ທີ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ໃຈບຸນເນາະ. ເປັນຄົນລາວເຮົານີ້ແຫຼະ ເປັນວັນເກີດເນາະ ເປັນວັນຄ້າຍວັນເກີດຂອງນ້ອງພອຍ ແລ້ວກະເພິ່ນກະຊວນໝູ່ຄູ່ໝູ່ເພື່ອນ ແລ້ວກະອ້າຍເອື້ອຍນ້ອງ ພໍ່ແມ່ຍາດຕິພີ່ນ້ອງມາຊ່ວຍແຕ່ງກິນ ແລ້ວກໍມາແຈກນ້ອງໆເນາະ ເປັນບຸນ ເປັນເຂົ້າໜົມ ເປັນອາຫານກ່ອງ. ນ້ອງໆຕໍ່ຄິວ ລຽນແຖວຕໍ່ຄິວ ຄ່ະ. ແມ່ນ ອາຈານສອງແຖວມາເລີຍ. ຂ້ອຍຂໍອະນຸຍາດລົງຢູທູບເດີ. ໃສອະ? ອໍ ໄດ້ແລ້ວຫວາ? ລົງຢູທູບ ລົງເຟສ ເຮົາມີເພຈຂອງຮຽນເດ້. ອໍ ແມ່ນລະ ແມ່ນແຫຼະ. ເອົາແຍກແຖວມານີ້ໄດ້ ເນາະ. ອັນວັນເກີດນ້ອງພອຍເນາະ ຕາງໜ້າຄູອາຈານ ແລ້ວກະນ້ອງໆນັກຮຽນເນາະ ຜອເອງກະຂໍອວຍພອນເນາະ ນ້ອງພອຍນີ້ເລີຍເນາະ ວັນເກີດ ເຈົ້າຂອງວັນເກີດ ເຈົ້າຂອງວັນເກີດເນາະ ຜູ້ນີ້ເນາະ ຂໍອວຍພອນໃຫ້ນ້ອງພອຍເນາະ ສຸຂະພາບແຂງແຮງ ກະຈະເລີນໃນໜ້າທີ່ການງານ ຊື້ໄດ້ຂາຍໝານ ລ່ຳລວຍ ຊັບສິນເງິນທອງ ມີເຫຼືອກິນເຫຼືອໃຊ້ເນາະ ທຳມາຄ້າຂຶ້ນ ມີໂຊກມີລາບ ຖືກຫວຍລວຍເບີ. ສອງແຖວຊ່ວຍກັນ. ພາບທີ່ນ້ອງໆຊິໄດ້ກິນອາຫານແຊບໆ. ມື້ນີ້ອີ່ມສອງຊັ້ນເລີຍເນາະ ມື້ນີ້ນະ. ໃຊ່ ຜູ້ໃດວ່າໃຊ່ ນີ້ ຄົນຫຼໍ່. ເອົາເບິ່ງດູໜ້າອັນຜູ້ຫົວແອະແອະຫັ້ນ ມາພີ້ ລູກຊາຍນີ້ ລູກຊາຍແມ່ນີ້. ໄດ້ເງິນລະມາໃຫ້ເຈົ້າເລີຍ. ແນ່ລູກໆ ນົບກ່ອນລະຄ່ອຍເອົາເດີ ນົບຂອບໃຈ ນົບຂອບໃຈລະຄ່ອຍຮັບເຄື່ອງ. ຝຶກເບິ່ງ ນົບຂອບໃຈລະຄ່ອຍເອົາເຄື່ອງ. ຂອບໃຈ. ນົບແດ່ ນົບແດ່ ນົບ ຝຶກໄດ໋ ນົບ ນົບງາມໆ ເຮັດແນວໃດ ນົບງາມໆ ເອີ ແນວນັ້ນແຫຼະ ນົບງາມໆ ຂອບໃຈ ຊິໂອ ເບິ່ງໜ້າອາຈານ ລຽງແຖວນະ ລຽງແຖວດີໆເດີ ນົບ ຂອບໃຈ. ມານີ້ເລີຍ ມານີ້ ມານີ້ ນົບຂອບໃຈ. ນີ້ ຊິເບິ່ງເດີ ອັນນີ້ນະ ຈຸນີ້ນະເປັນບໍ່ ນົບຂອບໃຈນະ ຊິເປັນບໍ່ນັ້ນ ນົບກ່ອນແລ້ວກໍຂອບໃຈລູກ. ນົບແດ່ ນົບກ່ອນ. ນົບຂອບໃຈ. ຂອບໃຈເດີລູກ ບໍ່ແມ່ນນົບລ້າໆໃດ໋ ຂອບໃຈ. ແຖວນີ້ເດີ ມາແມ່ ມາໄວ້ ແມ່ນແລ້ວ ຄົນງາມເອີຍ. ຕໍ່ລຽນແຖວເດີ ນີ້ ເວລາຮັບເຄື່ອງຮັບຂອງ ອາຈານສອນແນວໃດ ນົບແລ້ວກໍຂອບໃຈງາມໆ ຂອບໃຈເດີ ໂອ້ ບໍ່ແມ່ນວ່າອົມຂີ້ແຂ້ວຢູ່ ຂອບໃຈ ຊິໄດ້ເວົ້າເປັນບໍ່? ອັນນີ້ກໍຕິດດາວ ມີແຕ່ຄົນຕິດດາວມື້ນີ້ ມື້ນີ້ບໍ່ໄດ້ເຂົ້າກັນກໍ ອີ່ມສອງຊັ້ນສາມຊັ້ນແລ້ວມື້ນີ້ນະ. ມາ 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 ມາພີ້ ມາພີ້ເລີຍ. ຂອບໃຈເດ້ພິມ ເອີ ນົບງາມໆ ຂອບໃຈ ຂອບໃຈ. ນີ້ມາພີ້ເລີຍ ມາພີ້ເລີຍ ນີ້ ນົບງາມໆ ລູກ ເອີ ຂອບໃຈເດ້. ມານີ້ເລີຍ ມານີ້ເລີຍ. ມີຜູ້ໃຫຍ່ໃຈບຸນ ນີ້ ນີ້ ທາງຝັ່ງລາວເດີ ມາແຈກອາຫານນ້ອງໆ ເນື່ອງໃນວັນເກີດນ້ອງພອຍເນາະ ເຈົ້າຂອງວັນເກີດ ແລ້ວເພິ່ນກໍຊວນໝູ່ເພື່ອນ ເພິ່ນວ່າໂອກາດໜ້າມີຈະມາແຈກອີກ. ຂໍໃຫ້ເຈົ້າຂອງວັນເກີດ ແລະກະທີມງານເນາະ ຖືກຫວຍລວຍເບີເນາະ ມີໂຊກມີລາບ ຖືກຫວຍລວຍເບີ ຖືກເລກຫົກໂຕ ແລ້ວກໍມາ ຈະໄດ້ມາແຈກນ້ອງໆອີກເນາະ. ແລງນີ້ເນາະ ຖືກທັງເລກໄທເລກລາວເດີ. ມີໂຊກມີລາບ ມານີ້ໂລດ ຊື້ໃດຂາຍໝານ ລ່ຳລວຍ ລ່ຳລວຍ ມີເຫຼືອກິນເຫຼືອໃຊ້ເນາະ ມີເຫຼືອໄວ້ເຮັດບຸນຕໍ່ຍອດຕະຫຼອດໄປ. ມີແຕ່ວ່າເລືອກເທົ່າໃດເຮົາກໍມອບໄວ້. ມ.6 ບໍ່ມາຄົບນີ້ເນາະ. ໄດ້ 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 ນົບແດ່ ຂອບໃຈເດີລູກ. ຊອກ ຜູ້ອວດເດີ ຂອບໃຈເດີລູກ ຂອບໃຈ. ໃຈຈັບນຳອາຈານ. ອັນດຽວກັນ ບໍ່ແມ່ນຂ້ອຍຈະລົງນີ້ ບໍ່ແມ່ນເລີຍ. ອັນດຽວກັນ. ອໍ ໂຮງງານດຽວກັນ ແຊບຄືກັນແຫຼະ. ຂອບໃຈ. ດີໃຈມື້ນີ້ຈະໄດ້ກິນຂອງແຊບ. ຍັງງຸ່ນເດ້ລູກ. ຟ້າໃສ ຟ້າໃສເອີຍ ງຸ່ນລູກດູ. ນົບງາມໆ ຂອບໃຈ. ເບິ່ງ ອາຈານຈັບໃຫ້ລະ ນ້ອງລອງໄປນົບ ເຮັດແນວໃດ ຮັບເຄື່ອງຮັບຂອງນະ ເຮັດແນວໃດ? ໄປເອົາງຸ່ນນຳເຂົາກ່ອນ ດຽວອາຈານຊິເບິ່ງກ່ອນ. ຟ້າໃສເຮັດແນວໃດ ຍັງຈື່ຢູ່ບໍ່ ອາຈານສອນຫັ້ນ? ຕໍ່ຄິວກ່ອນລູກ. ເອີ ຂອບໃຈແຫຼະ ຂອບໃຈແຮງໆແຫຼະ. ແມ່ນ ດຽວຊິໄດ້ໄປກິນ KFC ໄດ໋ ຟ້າໃສນະ ມີ ງົບໄປກິນ KFC ພຸ້ນ. ຂອງອາຈານເພັດເດ້ ຂອງອາຈານເພັດເດີ ຂອງແມ່ຄົວແຊບໄດ໋ ຂອງອາຈານນີ້ເພັດໄດ໋. ອັນນີ້ ມ.7. ຍິ້ມງາມໆແດ່ເດີ. ສ່ວນໜຶ່ງເປັນໂຮງຮຽນນອກ. ນ້ອງໃດບໍ່ທັນໄດ້ລະ ມາເອົາເດີ ບອກກັນແດ່ ບໍ່ແມ່ນຊິໄປມ້ຽນຫໍພັກລະມາບໍ່ໄດ້ໃດ໋. ຈົນຫ່ວງຄືບໍ່ເຫັນ. ຈັດຈື່ໜ້າໝົດ ລົດໄດ້ສະແກນໄວ້ໝົດ. ຈັບກອງໄວ້ເລີຍ. ເອົາເຂົ້າເດີລູກ. ມາ ມາ ມາ. ແໜ ວ່າແລ້ວ ຈົນຫ່ວງວ່າໄວ້ ອັນວ່າເອົາເຄື່ອງ ເອົາຂອງຫັ້ນ ເອົາເຄື່ອງເອົາຂອງເຮັດແນວໃດ? ເພິ່ນຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີເພິ່ນໃຫ້ເຄື່ອງໃຫ້ຂອງເຮັດແນວໃດ? ນົບກ່ອນແລ້ວຄ່ອຍເອົາ. ນົບແລ້ວກໍຂອບໃຈແດ່ ນົບແດ່ ນົບແດ່ ຂອບໃຈ. ເອົາເວົ້າອອກມາແດ່ ຂອບໃຈຫັ້ນ ໃຈອອກປາກໄປໂອ້ ຂອບໃຈແດ່ ເວົ້າເປັນບໍ່? ແນ່ ອົມຂີ້ແຂ້ວຢູ່ຫັ້ນຈົນຫ່ວງ. ຂອບໃຈເບິ່ງ ຂອບໃຈແຮງໆເບິ່ງ ຂອບໃຈເບິ່ງ. ເອີ ນັ້ນແຫຼະ ອາຈານສອນນະ ຈື່ແດ່. ໄດ້ ໄດ້ນະ ເອົານັ້ນກ່ອນ ນີ້ ນາງພຸດ ນາງພຸດກັບອາຈານ ມື້ວານນີ້ຈະມາຈະເອອາຈານ ອາຈານຈະເອກັບ ຕາພອງຄືກັນ. ຄົບແລ້ວແຫຼະ. ມ.6 ສອງຫ້ອງເນາະ ໄປຮຽນວິຊາຊີບ. ມ.6 ສອງຫ້ອງໄປວິຊາຊີບ. ມ.6 ສອງຫ້ອງໄປຮຽນຢູ່ວິຊາຊີບ ໄປອາທິດໜຶ່ງ ໄປຕອນເຊົ້າ. ເອົາໄວ້ກໍໄດ້ ເອົາໄວ້ບັດເຂົາເຈົ້າມາຕອນແລງ ພຸ້ນ ເນ່ໆ ເນ່ໆ ໄດ້ແລ້ວ. ຍັງ ລູກຍັງບໍ່ໄດ້ ຍັງບໍ່ແມ່ນຄິວລູກເທື່ອ. ໃຫ້ເອື້ອຍລ້ຽງເດີ. ບັດນີ້ ເອົາເດີ ບັດນີ້ຈັບ ຄູອາຈານ ເພີ່ມນ້ຳໜັກ ເພີ່ມນ້ຳໜັກ. ຄູອາຈານເອົາຜູ້ລະກ່ອງວ່າຊັ້ນ. ຂອບໃຈຫຼາຍໆເດີ ເຈົ້າຂອງ ຜູ້ໃຫຍ່ໃຈບຸນເນາະ. ເມື່ອກີ້ອວຍພອນ ເມື່ອກີ້ອວຍພອນໃຫ້ອັນເຈົ້າຂອງວັນເກີດ ແລ້ວກະທຸກໆຄົນ ອາດຈະບໍ່ໄດ້ຍິນ ແຕ່ມື້ນີ້ ດຽວນີ້ຈະອວຍພອນອີກ. ຂໍໃຫ້ຊື້ໄດ້ຂາຍໝານເນາະ ລ່ຳລວຍ ລ່ຳລວຍ ທຳມາຄ້າຂຶ້ນເນາະ ລວຍລອດປອດໄພ ມີໄຊຊະນະທຸກປະການ ມີເງິນເຫຼືອກິນເຫຼືອໃຊ້ ມີເຫຼືອໄວ້ເຮັດບຸນຕໍ່ຍອດຕະຫຼອດໄປ. ນີ້ ແບ່ງໃຫ້ອາຈານທີເດ້. ແລ້ວກໍຕອນແລງ ມື້ນີ້ວັນຈັນເດ້ເນາະ ມື້ນີ້ຂໍໃຫ້ຖືກຫວຍ ຫວຍລາວ ເລກຫົກໂຕເດີ. ເອົາ 5,000 ປັນກັນຄົນລະ 5,000 ເນາະທຸກຄົນ. ນີ້ກໍເປັນພາບບັນຍາກາດທີ່ອົບອຸ່ນຢູ່ໂຮງຮຽນຂອງພວກເຮົາ. ເຂົາເຈົ້າຍັງຊິມາແຈກອີກ ຍັງມີຕະຫຼອດເນາະ. ຝາກຕິດຕາມທີມງານ ຢູ່ຫັ້ນແຫຼະເນາະ ນ້ອງພອຍເນາະ ເປັນກຳລັງໃຈ. ດຽວພໍ່ຕ້ອງຈົບຄລິບໄວ້ກ່ອນເນາະ ພໍ່ຊິໄປເອົາກ່ອງ ເຂົ້າກ່ອງນ້ອງໄວ້ກິນ. ເບິ່ງເປັນຕາແຊບ ເປັນຕາແຊບທຸກຄົນ ນີ້ເບິ່ງ ເປັນຕາແຊບ ຕາແຊບ. ອັນນີ້ ອະງຸ່ນ ອັນນີ້ເຂົ້າ. ພໍ່ຕ້ອງຈົບຄລິບໄວ້ກ່ອນ ພໍ່ຕ້ອງກ່າວຄຳວ່າສະບາຍດີ ບາຍບາຍ. ເອົາຈັກກ່ອງເຈົ້າ? ແຊບໆ ກິນໄປແລ້ວເຄິ່ງໜຶ່ງ ລືມຖ່າຍໄວ້. ແຊບໆ ອັນນີ້ກໍແຊບໆ ແຊບໆ ແຕ່ຍັງບໍ່ທັນກິນ ໄດ້ຍິນຄຳວ່າແຊບໆ.